ວັດສີສະເກດ ວັດສີສະເກດ. ອັນນີ້ເປັນຂອງພິພິທະພັນຂອງພະແກ້ວເນາະ. ສອງວັດນີ້ກໍນັກທ່ອງທ່ຽວມາທ່ຽວຫຼາຍເດ້. ບັນຍາກາດກ່ອນຈະປິດແລ້ວເນາະ ເລີ່ມປິດແລ້ວ 1 ໂມງແລ້ວເດ້ ເລີ່ມປິດຫຼາຍຮ້ານແລ້ວ. ສະບາຍດີທຸກຄົນ ທັກທາຍສະບາຍດີເນາະ. ບໍ່ເຫັນກັນດົນແລ້ວເນາະທຸກຄົນເນາະ ບໍ່ຄ່ອຍໄດ້ອັບຄລິບເນາະ ພໍດີຄາວຽກແດ່ເນາະ. ຄລິບນີ້ກໍຈະເປັນຄລິບແລກ ເປັນຄລິບທຳອິດເນາະ ຂອງປີ 2025 ນະທຸກຄົນເນາະ. ຕອນນີ້ເຮົາຢູ່ກັນທີ່ເສັ້ນສີຫອມທຸກຄົນ ເຮົາຈະມຸ່ງໜ້າກັນໄປທີ່ໄອເຕັກເນາະ. ເຮົາຈະພາທຸກຄົນຮັບຊົມບັນຍາກາດຕາມເສັ້ນທາງທີ່ເຮົາຈະມຸ່ງໜ້າໄປໄອເຕັກກັນເນາະ. ໂອ້ ບໍ່ໄດ້ເຫັນກັນດົນແລ້ວເນາະທຸກຄົນເນາະ ບໍ່ອັບຄລິບເປັນປີແລ້ວບໍ່ຈັກເນາະ. ອັນນີ້ກໍເປັນຄລິບແລກ ຄລິບທຳອິດຂອງປີ 2025 ນະທຸກຄົນເນາະ. ຢ່າລືມຕິດຕາມຊົມ ຢ່າລືມຕິດຕາມຊົມ ກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອເດີ. ຕໍ່ໄປນີ້ກໍໜ້າຈະເລີ່ມຄ່ອຍໆອັບຄລິບແລ້ວເນາະ ຫ່າງຫາຍກັນໄປດົນເລີຍເນາະ. ຊ່ວງນີ້ກໍຊິໄດ້ຖ່າຍແຕ່ແຖວໃນເມືອງເນາະ ບໍ່ຄ່ອຍໄດ້ອອກໄປເຂດນອກນະຊ່ວງນີ້ເນາະ ອາກາດເຢັນແດ່ເນາະ. ມາຮັບຊົມບັນຍາກາດໄປນຳກັນທຸກຄົນ. ໂອ້ ອາກາດມື້ນີ້ນີ້ລົມເຢັນໆນະ ຕາມທີ່ທຸກຄົນໄດ້ເຫັນເນາະ. ໂອ້ ລົມແຮງນະ ລົມແຮງແຕ່ເຊົ້າເລີຍນະມື້ນີ້ນະ. ປະມານໄດ້ຈັກສອງມື້ສາມມື້ແລ້ວ ລົມເຢັນໆແບບນີ້ນະ. ອັນນີ້ເປັນບ່າຍເນາະ ຕອນສວຍປະມານ 12 ໂມງຂອງວັນເສົາເນາະທຸກຄົນເນາະ. ເຮົາຈະພາທຸກຄົນຮັບຊົມບັນຍາກາດຕາມເສັ້ນນີ້ເນາະ ໄປທີ່ໄອເຕັກເນາະ. ເຮົາຈະໄປຊື້ຜັກປອດສານພິດຢູ່ໄອເຕັກກັນທຸກຄົນ. ເຮົາຈະອອກໄປເສັ້ນນີ້ແລ້ວກໍໄປເສັ້ນສະພານທອງເນາະ ສະພານທອງແລ້ວຄ່ອຍຕັດອອກໄປຫາໄອເຕັກເນາະ. ເພາະວ່າເສັ້ນນີ້ນີ້ທາງກໍບໍ່ໄດ້ຄົດຄ້ຽວຫຼາຍ ແລ້ວກໍລົດກໍບໍ່ຄ່ອຍຕິດປານໃດເນາະ ກໍເລີຍວ່າເລືອກໄປເສັ້ນທາງນີ້. ອັນນີ້ບັນຍາກາດບ້ານເຮືອນຕາມເສັ້ນທາງເນາະ ຂອງປີ 2025 ເດີທຸກຄົນ. ທ້າຍປີ 2024 ນັກທ່ອງທ່ຽວມາທ່ຽວບ້ານເຮົານີ້ຫຼາຍໆເດ້ທຸກຄົນ. ວ່າທັງເກົາຫຼີ ແລ້ວກະຈີນເນາະ ຈີນ ສ່ວນຫຼາຍຈະຈີນເນາະ ມາຫຼາຍເນາະ ມາທ່ຽວແບບກຸ່ມທົວແດ່ ແລ້ວກະມາຢູ່ອາໄສ ມາເຮັດທຸລະກິດແດ່ເນາະ ຫຼາຍແຮງເນາະ. ມາເບິ່ງປີ 2025 ວ່າຈະເປັນແບບໃດນະທຸກຄົນເນາະ. ດຽວເຮົາຈະຄ່ອຍໆອັບເດດຕາມເສັ້ນທາງ ແຕ່ລະເສັ້ນທາງໄປເນາະ ໃຫ້ທຸກຄົນໄດ້ຮັບຊົມນຳກັນວ່າມັນປ່ຽນແປງເປັນແບບໃດແລ້ວເນາະ. ອັນນີ້ຂວາມືເຮົາຄືຫໍຄຳທຸກຄົນ. ທຳນຽບປະທານປະເທດເນາະ. ທຳນຽບປະທານປະເທດ. ຊ້າຍມືນີ້ເຮົາເປັນວັດສີສະເກດ ວັດສີສະເກດ. ອັນນີ້ເປັນຂອງພິພິທະພັນຂອງພະແກ້ວເນາະ. ສອງວັດນີ້ກໍນັກທ່ອງທ່ຽວມາທ່ຽວຫຼາຍເດ້ ສອງວັດນີ້ເນາະ. ທີ່ຈິງນະທຸກຄົນ ບ່ອນທ່າລົດເມຄືແບບຈັ່ງຊີ້ເນາະ ຢູ່ຂວາມືເຮົານີ້ນະ. ທີ່ ຈິງມັນກໍຖືກແລ້ວເດ້ເນາະ. ແຕ່ວ່າເພິ່ນເຮັດອັນນ່າ ຢູ່ບ່ອນໄຟແດງເມື່ອກີ້ເຮົາຖ້າຢູ່ນະ. ຢູ່ບ່ອນໄຟແດງທີ່ເມື່ອກີ້ເຮົາຖ້າຢູ່ຫັ້ນ ຢູ່ຊ້າຍມືຫັ້ນ ເພິ່ນກະສ້າງບ່ອນຖ້າລົດເມອີກເນາະ. ບໍ່ແນ່ໃຈວ່າໂຕເກົ່ານີ້ເພິ່ນຈະມ້າງອອກ ຫຼືວ່າຈັ່ງໃດເນາະ. ທີ່ຈິງໂຕເກົ່ານີ້ກະໜ້າຈະປະຢູ່ເນາະ, ຄາດວ່າໜ້າຈະປະຢູ່. ອັນນີ້ເປັນຫໍຫຼັກເມືອງນະ ຫໍຫຼັກເມືອງ. ວັດສີເມືອງທຸກຄົນ. ວັດນີ້ກະນັກທ່ອງທ່ຽວກະມາຫຼາຍເດ້ເນາະ, ເພິ່ນມາທ່ຽວຊົມສວຍງາມເດ້ ວັດສີເມືອງ. ອັນນີ້ມັນບ້ານທາດຂາວທຸກຄົນ. ບ້ານທາດຂາວກັບບ້ານທ່າຂາວຄົນລະພື້ນທີ່ກັນເນາະ. ອັນນີ້ເປັນບ້ານທາດຂາວ ສ່ວນອັນບ້ານພະຂາວລະແມ່ນຢູ່ແຖວອັນຫໍປະຊຸມພຸ້ນແຫຼະເນາະ, ກາຍຫໍປະຊຸມຂຶ້ນໄປ. ອັນນີ້ບ້ານທາດຂາວ. ດຽວເຮົາຈະລ້ຽວຊ້າຍທາງໜ້ານີ້ເນາະ, ຕັດອອກໄປຫາຕະຫຼາດສະພານທອງພຸ້ນເນາະ. ຄັນລົດຊິຕິດກະຕິດແຕ່ແຖວນີ້ແຫຼະເນາະ, ເພາະວ່າມັນເປັນທາງເສັ້ນນ້ອຍເນາະ. ທາງເລນນ້ອຍ ທາງນີ້ ຊິວ່າຊອຍກໍວ່າໄດ້ເນາະ. ບ້ານພະໄຊແຖວນີ້ເນາະ, ຊື່ບ້ານພະໄຊ. ອັນນີ້ວັດພະໄຊ. ວັດພະໄຊ. ບັນຍາກາດບ້ານພະໄຊ. ລ້ຽວຂວາທາງໜ້າເນາະ, ລ້ຽວຊ້າຍນີ້ໄປອອກວຽງຈັນເຊັນເຕີເນາະ, ຫຼືວ່າຊິໂຄ້ງໄປອີກທາງໜຶ່ງກໍໄດ້ເນາະ. ມັນຈະມີວົງວຽນອີກໂຕໜຶ່ງຢູ່ຊ້າຍມືຫັ້ນ, ຈະລ້ຽວຂວານີ້ແລ້ວກະລົງຮ່ວມທາງໜ້າ. ເສັ້ນນີ້ເສັ້ນພູວຽງເນາະທຸກຄົນເນາະ, ພູວຽງນີ້ກະຂຶ້ນຊື່ເລື່ອງຂາຍເສື້ອຜ້າເນາະທຸກຄົນເນາະ, ມາຕັ້ງແຕ່ໃດລະ. ເສື້ອຜ້າກັບຂາໄກ່ອີ່ຫຍັງເນາະ. ໂດ່ງດັງແຮງໃນສະໄໝກີ້ເນາະ. ເຮົາຊິລ້ຽວຊ້າຍທາງໜ້ານີ້ເນາະ. ໂອ້ ມື້ນີ້ລົດຫຼາຍແຮງ. ລົມແຮງນະ ຂີ້ຝຸ່ນພ້ອມ. ອັນນີ້ບໍ່ແນ່ໃຈວ່າເປັນສະພານທອງເໜືອ ຫຼືວ່າສະພານທອງໃຕ້ເນາະ, ໜ້າຈະເໜືອເນາະ. ແຕ່ວ່າ ໂພນສະຫວັນໃຕ້ ຍັງບໍ່ແມ່ນສະພານທອງນະທຸກຄົນເນາະ. ອັນນີ້ບ້ານໂພນສະຫວັນໃຕ້. ຂາຍເຄື່ອງຫ້ອຍຕາມຮົ້ວໂລດ. ໜ້າຈະຟາກນີ້ເນາະ ເປັນສະພານທອງເນາະ. ຕາມທີ່ເຮົາລົງມາຫັ້ນຍັງເປັນອັນ ບ້ານໂພນສະຫວັນໃຕ້ຢູ່. ອັນນີ້ເປັນບ້ານສະພານທອງເໜືອແມ່ນລະທຸກຄົນ. ຟາກນີ້ເປັນບ້ານສະພານທອງເໜືອ. ອັນນີ້ເຮົາຂີ່ຢູ່ກໍຄືໃນຊອຍເນາະທຸກຄົນເນາະ. ເສັ້ນນີ້ຈະຕັດອອກໄປຫາໂຮງໝໍທະຫານເນາະ ໂຮງໝໍ 103. ບ້ານນີ້ນີ້ ຫ້ອງວ່າຫ້ອງການຫຼາຍ. ບັນຍາກາດບ້ານສະພານທອງເໜືອເນາະ, ຂວາມືເຮົາເປັນບ້ານສະພານທອງໃຕ້. ເນາະ ເອົາ ມາຮອດທາງແຍກໂຕນີ້ກໍພໍດີຕຳໃສ່ໂຮງໝໍເນາະ, ໂຮງໝໍທະຫານ ໂຮງໝໍ 103 ເນາະ. ຫຼັງໃຫຍ່ໆ ຕຶກໃຫຍ່ໆ ນີ້ແມ່ນເນາະ. ເຮົາຈະລ້ຽວຊ້າຍທາງໜ້າເນາະ, ລ້ຽວຊ້າຍໄປຫາວົງວຽນ ແລ້ວກໍຄ່ອຍລ້ຽວຂວາ. ຂວາມືເຮົານີ້ເປັນຕະຫຼາດເນາະ, ເປັນຕະຫຼາດສະພານທອງ. ມື້ນີ້ວັນເສົາກໍຮ້ານກໍຍັງປິດຫຼາຍ. ກໍໃກ້ຊິຮອດກຸດຈີນແລ້ວເນາະທຸກຄົນເນາະ. ກໍເລີ່ມມີການກິນລ້ຽງ ຫຼືວ່າສະເຫຼີມສະຫຼອງ, ບາງຄົນກໍອາດຈະກິນກ່ອນຮອດມື້ກໍມີເນາະ. ໜ້າຈະອາທິດນີ້ບໍ ຫຼືວ່າອາທິດໜ້າເນາະ, ກິນຈຽງເນາະ, ກິນຈຽງຄືກິນກຸດຂອງຊາວຫວຽດ ແລ້ວກໍຄົນຈີນເນາະ. ໂອ້ຍ ລົມແຮງໆ ທຸກຄົນນະ, ລົມພັດຕະຫຼອດເລີຍນະ ເສັ້ນທາງເຮົາຂີ່ມານີ້ນະ, ບໍ່ມີວ່າໃດວ່າລົມຊິບໍ່ພັດເນາະທຸກຄົນເນາະ. ລົມຕີໃສ່ ຕີໃສ່ຕະຫຼອດ, ລົມແຮງນະມື້ນີ້ນະ. ມື້ວານນີ້ຍັງໄຄໜ້ອຍໜຶ່ງເດ້, ມື້ນີ້ນີ້ໜັກຕັ້ງແຕ່ມື້ຄືນມາພຸ້ນລະ ລົມນະ. ນະ ປ້າຍບອກ ດົງປາແລັດ ລ້ຽວຊ້າຍເນາະ, ລ້ຽວຂວາໄປໂພນທັດ. ຮອດວົງວຽນຕົວນີ້ເນາະ, ເຮົາຈະລ້ຽວຂວາ ຫັນໄປຕິກເນາະ, ລ້ຽວຊ້າຍໄປດົງປາແລັດເນາະ ຫຼືວ່າໄປຊອດຫຼາຍເສັ້ນທາງເນາະ, ຕະຫຼາດເຊົ້າກະຊອດເນາະ. ຕຶກໃຫຍ່ໆ ແຖວໜ້າທີ່ເຮົາເຫັນນະ ແມ່ນໂຕຢູ່ບຶງທາດຫຼວງເດ້ທຸກຄົນ, ເປັນເມືອງຈີນເນາະ, ເມືອງຈີນຢູ່ບຶງທາດຫຼວງ. ເສັ້ນນີ້ນີ້ກະລົດຕິດເດີທຸກຄົນ ຄັນມາບໍ່ຖືກຊ່ວງນີ້ກະຢູ່ປະມານນີ້ແຫຼະ ຕິດໆ ຊ່ວງເລີກການນີ້ແຮງຕິດເດີເສັ້ນນີ້ນະທຸກຄົນ. ເສັ້ນທາງມັນນ້ອຍ ແລ້ວຄົນທີ່ເຂົາເຈົ້າຈອດລົດຄືຈອດແບບນີ້ນະ ຊີ້ນະ ຈອດແບບຄວບເລນແບບນີ້ເລີຍ ທາງມັນກໍເລີຍແຮງແຄບຢູ່ຊີ້ ແບບທາງແຮງນ້ອຍ ຄົນຈອດແບບນີ້ນະ ມັນເຮັດໃຫ້ການສັນຈອນລຳບາກນະ. ຢູ່ເສັ້ນນັ້ນເອົາໄຄເດ້ ເພາະວ່າຮ້ານຄ້າຮ້ານຂາຍບໍ່ຄ່ອຍມີ. ລົດຕິດແຮງ ເຮົາຈະລ້ຽວຊອຍທາງໜ້າເນາະ ລ້ຽວຊ້າຍມືຫັ້ນນີ້. ທັງລົດຕິດ ທັງຂີ້ຝຸ່ນ ທັງລົມ ມື້ນີ້ເຕັມສູບເລີຍ. ໃກ້ຊິຮອດຕົ້ນໄມ້ທາງໜ້າເນາະ ຕົ້ນໄມ້ໃຫຍ່ທາງໜ້າທີ່ມັນຍື່ນອອກມາທາງນີ້ນະທຸກຄົນ ເຮົາຈະລ້ຽວຂວາທາງນັ້ນເນາະ ຈະໄປຊອດຢູ່ຕໍ່ໜ້າໄອເຕັກກັນເລີຍເນາະ ເພາະວ່າມັນໄຟແດງນະ. ອັນນີ້ກໍເປັນທາງລັດອີກທາງໜຶ່ງເນາະ ທີ່ຫຼາຍຄົນກໍທ່ຽວທາງນີ້ເນາະ ເພາະວ່າລົດກໍໜ້ອຍເນາະ ບໍ່ຕິດ ລົດບໍ່ຄ່ອຍຕິດເນາະ ມາທາງນີ້ເນາະ. ເສັ້ນທາງນີ້ໜ້ອຍຄົນທີ່ຈະຂີ່ເນາະ. ຈະລ້ຽວຂວານີ້ເນາະ. ວັນນີ້ເຮົາກໍໄປຕຳໃສ່ໄອເຕັກເລີຍເນາະ ຫຼືວ່າຕຶກບິກຊີຂ້າງໜ້າ ແລ້ວກໍຢູ່ບ່ອນໄຟແດງພໍດີເລີຍເນາະ. ທາງກໍຈະປະມານນີ້ທຸກຄົນ. ທາງຊອຍນ້ອຍໆ ກໍຢາກຍາກໜ້ອຍໜຶ່ງ. ໄອເຕັກນະທຸກຄົນ ກໍບໍ່ໄດ້ມາທ່ຽວ ມາຊື້ອາຫານການກິນເນາະ ຜັກປອດສານພິດ. ຂ້າງຕຶກຕົວເກົ່າເນາະ ເພິ່ນຂາຍຢູ່ຂ້າງຕຶກຕົວເກົ່າເນາະ ຢູ່ຊ້າຍມືເຮົານີ້ເນາະ. ລຽນກັນຍາວແບບນີ້ເລີຍ. ດຽວຈະພາທຸກຄົນຮັບຊົມບັນຍາກາດໜ້ອຍໜຶ່ງເນາະ ວ່າບັນຍາກາດຈະເປັນແບບໃດໃນຊ່ວງຍາມໜາວ ມີລົມແບບນີ້ນະ ຄົນຊິມາເລາະຫຼາຍ. ໂອ້ ມີງານເປີດບູດອີກນະ ຂາຍລົດ ຂາຍລົດຈັກ. ນີ້ກໍເປັນບັນຍາກາດ ດຽວເຮົາຊອກບ່ອນຈອດລົດກ່ອນນະທຸກຄົນ. ພໍດີຂີ່ລົດມາ ວ່າຊິມາກົດເງິນຢູ່ໜ້າທາງເຂົ້າໄອເຕັກເນາະ ລືມຖ່າຍຄລິບມາເພີນ ຖ່າຍຄລິບມາລືມເລີຍ. ໄດ້ຍ່າງມາ ເມື່ອກີ້ເຮົາຈອດລົດໄວ້ເນາະ. ບ່ອນຈອດລົດຈັກນີ້ ມາຈອດຢູ່ຫຼັງບິກຊີເນາະ ຕຶກບິກຊີນີ້ກໍໄດ້ເນາະ. ທາງຫຼັງບ່ອນຕຶກບິກຊີຢູ່ຕະຫຼາດແຫຼະ. ຊິວ່າອັນສົ້ນທາງຫົວຂອງຕະຫຼາດກໍວ່າໄດ້ເນາະ. ດຽວເຮົາໄປກົດເງິນກ່ອນ ແລ້ວເຮົາຈັ່ງຈະໄປເລາະເນາະ. ບໍ່ມີເງິນ ເງິນເຫຼືອຖົງບໍ່ຮອດ 10 ພັນເນາະທຸກຄົນເນາະ. ດຽວໄປກົດເງິນກ່ອນ. ບັນຍາກາດປ່າ ອັນນີ້ກໍບັນຍາກາດກ່ອນຈະປິດແລ້ວເນາະ ເລີ່ມປິດແລ້ວ 1 ໂມງແລ້ວເດ້ ກໍເລີ່ມປິດຫຼາຍຮ້ານແລ້ວ. ເຕັນຟາກນັ້ນຄືແບ່ງກາງຊີ້ເນາະ ເຕັນຟາກນັ້ນຈະເປັນເຕັນປະສົມ ຟາກນັ້ນຈະເປັນເຕັນປະສົມ. ອັນນີ້ສ່ວນຫຼາຍຈະຢູ່ທາງທ່າຊ້າງພີ້ເນາະ. ຊ່ວງນີ້ກຳລັງຊິປິດເນາະ ຊິປິດຮ້ານແລ້ວ ກໍເລີຍວ່າຫຸ້ນໆເນາະ. ບາງຄົນກໍຈະຂາຍຍົກ ຂາຍຍົກ ຂາຍນັ້ນໄປເລີຍເນາະ ຍັງເຫຼືອໜ້ອຍໜຶ່ງເນາະ. ແຕ່ຊ່ວງນີ້ກໍເລີ່ມຄຶກຄື້ນແລ້ວເນາະ ເລີ່ມມີສຽງ. ເຮົາກໍໄດ້ສອງສາມຢ່າງລະຄັບ. ດຽວເລາະເບິ່ງອີກໜ້ອຍໜຶ່ງເນາະ ແລ້ວກະຊື້ໄປໜ້ອຍເນາະ ເພາະຊື້ໄປຫຼາຍກິນບໍ່ເບິດ ແລ້ວກະເຫຼືອລ້າເນາະ. ອັນນີ້ເນາະ ທີ່ຜັກເຮົາຊື້ໄດ້ເນາະ ກະວ່າຊິມາເອົາໜ້ອຍໜຶ່ງເນາະ ແຕ່ມາເທື່ອໃດກະວ່າຊິໜ້ອຍໜຶ່ງ ກະບໍ່ໜ້ອຍເນາະ ຫຼາຍເຕີບ. ກໍຈະປະມານນີ້ທຸກຄົນເນາະ ກໍຈະປະມານນີ້ເນາະ. ສຳລັບຄລິບວິດີໂອນີ້ເນາະ ເຮົາກໍຈະຂໍຈົບຄລິບກັນໄປພຽງສ່ຳນີ້ເນາະທຸກຄົນເນາະ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ. ຄລິບວິດີໂອໜ້າເຮົາກໍຈະຄ່ອຍໆເລີ່ມພະຍາຍາມອັບຄລິບເນາະ. ເຈີກັນຄລິບໜ້າທຸກຄົນ ບາຍບາຍ.